ແຜນງານພັດທະນາເຂດເນີນສູງພາກເໜືອ ຫຼື NUDP ສາລີ ຈະໄດ້ສືບຕໍ່ການຈັດຕັ້ງປະຕິບັດໃນສາມແຂວງພາກເໜືອ ຄື ແຂວງຜົ້ງສາລີ, ຫົວພັນ ແລະ ແຂວງຫຼວງພະບາງ ເພື່ອປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງລັດຖະບານ ໄປຕາມທິດທາງຂະຫຍາຍໂຕແບບສີຂຽວ ໂດຍເລັງໃສ່ສອງອົງປະກອບຂອງແຜນງານ ຄື ພັດທະນາພື້ນຖານໂຄງລ່າງກະສິກຳຂະໜາດນ້ອຍຢູ່ຊົນນະບົດ ແລະ ສົ່ງເສີມນິເວດກະສິກຳ. ແຂວງຫຼວງພະບາງ ແມ່ນແຂວງໜຶ່ງທີ່ໄດ້ຮັບທຶນສະໜັບສະໜູນໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນ ຫົນທາງເຂົ້າສູ່ເຂດການຜະລິດ, ການກໍ່ສ້າງຊົນລະປະທານຂະໜາດນ້ອຍ, ປະຊາຊົນມີສ່ວນຮ່ວມ ໂດຍສະເພາະແຮງງານໃນການກໍ່ສ້າງ, ໄມ້ຄ້ຳແບບ, ໄມ້ແປ້ນແບບ ແລະ ອື່ນໆ ທີ່ຫາໄດ້ໃນທ້ອງຖິ່ນ, ການກໍ່ສ້າງນ້ຳລິນນ້ຳສະອາດ, ໃນນີ້ຊົນລະປະທານໄດ້ຮັບການກໍ່ສ້າງເກົ້າໂຄງການ, ນ້ຳລິນນ້ຳສະອາດ 32 ໂຄງການ, ມີບ້ານທີ່ໄດ້ຮັບຜົນປະໂຫຍດທັງໝົດ 39 ບ້ານ, ສຳເລັດການກໍ່ສ້າງແລ້ວ 100% ແລະ ໄດ້ນຳໃຊ້ເຂົ້າໃນການຜະລິດກະສິກຳແຕ່ຕົ້ນປີ 2018 ຜ່ານມາ. ກໍຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ປີ 2018 ໃນຊ່ວງເດືອນ 9 ແຂວງພວກເຮົາກໍຖືກຜົນກະທົບຈາກພາຍຸເຂົ້າ ແລ້ວກໍມີເຮັດໃຫ້ຟ້າຝົນຕົກໜັກ ແລ້ວກໍນ້ຳປ່າໄຫຼຊຸ ເຮັດໃຫ້ເນື້ອທີ່ການຜະລິດຢູ່ໃນແຂວງພວກເຮົາປະມານ 2,300 ເຮັກຕາຖືກກະທົບ. ໃນນັ້ນກໍໄດ້ເສຍຫາຍມີ 1,300 ເຮັກຕາ. ແລ້ວລະບົບຊົນລະປະທານນີ້ກໍເຫັນວ່າມີການເປ່ເພເປັນຈຳນວນຫຼວງຫຼາຍ ຄືລະບົບຊົນລະປະທານຖືກເປ່ເພເສຍຫາຍນີ້ຈຳນວນ 40 ແຫ່ງ. ໃນຈຳນວນ 40 ແຫ່ງນີ້ ລ້ວນແລ້ວແຕ່ເປັນຝາຍລະບົບຖາວອນທີ່ໄດ້ຊົມໃຊ້ຫົດເນື້ອທີ່ການຜະລິດເປັນແຕ່ໄລຍະຜ່ານມາ. ເມື່ອພາຍຫຼັງຖືກກະທົບແນວນັ້ນ ແລ້ວນ້ຳກໍໄດ້ລົດລົງ, ພວກເຮົາກໍໄດ້ສົມທົບກັບທາງອຳນາດການປົກຄອງເມືອງ ແລ້ວກະທາງກຸ່ມຊາວນາ ພ້ອມດ້ວຍພໍ່ແມ່ປະຊາຊົນໃນເຂດດັ່ງກ່າວຫັ້ນ ໄດ້ປຸກລະດົມກັນ, ບາງໂຄງການກໍໄດ້ໃຊ້ທຶນຮອນຂອງປະຊາຊົນ ແລ້ວກໍແຮງງານຂອງປະຊາຊົນສ້ອມແປງເອງ, ຈົນມາຮອດປັດຈຸບັນນີ້ກໍຖືວ່າສຳເລັດໄດ້ປະມານ 10 ກວ່າໂຄງການໃນ 40 ກວ່າຝາຍຫັ້ນ, ເພາະວ່າເປັນບ່ອນທີ່ຊາວນາສາມາດເຮັດເອງໄດ້ ແລ້ວກໍແກ້ໄຂ ແລ້ວກໍທັນກັບລະດູການຜະລິດ. ປະຊາຊົນສ່ວນໃຫຍ່ຢູ່ເມືອງຊຽງເງິນພວກຂ້າພະເຈົ້າແມ່ນຖືອາຊີບຫຼັກກໍແມ່ນການເຮັດກະສິກຳ, ການປູກ ການລ້ຽງເນາະ, ໂດຍອີງໃສ່ພື້ນທີ່ ສະພາບຕົວຈິງຢູ່ພູມິປະເທດຢູ່ພາຍໃນເມືອງ ຊຶ່ງເປັນເຂດເມືອງທີ່ມີລະດັບຄ່ອຍຊັນ ອັດຕາພູດອຍຖືກວມອັດຕາ 90 ກວ່າເປີເຊັນ. ສັນອີງໃສ່ແຫ່ງດັ່ງນັ້ນ ທາງເມືອງກໍໂດຍມູນເຊື້ອຂອງປະຊາຊົນແດ່ ກໍໄດ້ຖືເອົາການກະສິກຳ ການປູກການລ້ຽງ ໂດຍສະເພາະແມ່ນການລ້ຽງ, ລ້ຽງນີ້ກໍແມ່ນລ້ຽງປະເພດສັດໃຫຍ່ ແລະ ກະສິກຳນີ້ກໍແມ່ນເອົາການປະເພດປູກພືດຜັກເນາະ. ຢູ່ເມືອງຊຽງເງິນນີ້ກໍເວົ້າແທ້ນີ້ກໍມີແຕ່ຢູ່ລ່ອງນ້ຳຄັນນີ້ແຫຼະ ທີ່ມີທົ່ງພຽງ ບວມພຽງໜ້ອຍໜຶ່ງ ມີເນື້ອທີ່ນາ, ກາຍນັ້ນກໍຖືວ່າເປັນພູດອຍໝົດ. ສັນນາ ບວມພຽງກໍມີແຕ່ລ່ອງນ້ຳຄັນກັບລ່ອງນ້ຳຄານ ຢູ່ໃນເທດສະບານເມືອງຫັ້ນເນາະ. ອັນນີ້ຖືວ່າສອງຈຸດນີ້ຄືລ່ອງນ້ຳຄັນຂອງພວກເຮົານີ້ແມ່ນເລັ່ງ ພວກເຮົາໄດ້ເລັ່ງໃສ່ແຕ່ວ່າການຜະລິດເຂົ້າເນາະ ເປັນຕົ້ນຕໍນະ ແລ້ວກໍຖືວ່າໄດ້ເຮັດນາສອງລະດູ ຕົວນີ້ ຢູ່ເຂດນີ້ຖືວ່າເຮັດນາສອງລະດູ ແລະ ນອກຈາກນັ້ນກໍການປູກກໍແມ່ນປູກປະເພດພືດຜັກ ແລະ ບ່ອນໃດທີ່ບໍ່ສາມາດເຮັດອັນນາ ນາແຊງໄດ້ ກໍຖືວ່າປູກຜັກ ກໍຖືວ່າເຮົາໄດ້ນຳໃຊ້ດິນດັ່ງກ່າວນັ້ນຕະຫຼອດປີ. ຢູ່ເມືອງວຽງຄຳຂອງເຮົາກໍເປັນເມືອງພູດອຍເນາະ ຖືວ່າພູສູງຊັນ. ອາຊີບຂອງພໍ່ແມ່ປະຊາຊົນຜ່ານມານີ້ກໍຖືວ່າແມ່ນຖາງປ່າເຮັດໄຮ່ ກໍຖືວ່າຢູ່ໃນກວມ ຢູ່ໃນຖືວ່າແມ່ນ 80 ກວ່າເປີເຊັນເນາະ. ແລ້ວມາເບິ່ງເນື້ອທີ່ນາ ຖືວ່າພໍພຽງແຕ່ມາຮອດປັດຈຸບັນນີ້ເນາະ ພວກເຮົາກໍໄດ້ສະຫຼຸບສັງລວມແລ້ວ ກໍຖືວ່າພໍພຽງແຕ່ 250 ເຮັກຕາ. ແຕ່ວ່າການເຮັດນາຫັ້ນສ່ວນຫຼາຍກໍແມ່ນໄປຕາມຫ້ວຍຮ່ອງຫັ້ນແຫຼະ ແຕ່ວ່າຈະເປັນບ່ອນທີ່ມັນກວ້າງຂວາງ ມັນກໍບໍ່ຫຼາຍປານໃດ. ແຕ່ສະເພາະຢູ່ບ້ານນີ້ເນາະ ບ້ານນາແວນນີ້ເນາະ ຖືວ່າແມ່ນເນື້ອທີ່ນາທັງໝົດກໍຖືວ່າມັນຢູ່ໃນຈຳນວນ 40-50 ປາຍເຮັກຕາເນາະ. ແຕ່ວ່າຜ່ານມາກໍຖືວ່າໄດ້ຊົມເຊີຍຫັ້ນແຫຼະເນາະ ແຕ່ວ່າພວກເຮົາກໍໄດ້ເຮັດທັງນາປີນາແຊງເນາະ ຜ່ານມານະ ປະຊາຊົນ ໂດຍສະເພາະກໍແມ່ນບ້ານນີ້ເນາະ ບ້ານນາແວນນີ້. ແຕ່ວ່າເລື່ອງການຈັດຕັ້ງປະຕິບັດຜ່ານມາຫັ້ນເນາະ ກໍຍ້ອນການເອົາໃຈໃສ່ ໂດຍສະເພາະກໍແມ່ນກະຊວງກະສິກຳ ກໍຄືທາງພະແນກກະສິກຳປ່າໄມ້ແຂວງ ກໍສົມທົບກັບເມືອງ ພວກເຮົາກໍໄດ້ພະຍາຍາມໄດ້ເກີສິດຕິດແທດ ເຮັດໃຫ້ເພື່ອແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນນັ້ນແຫຼະ ຫຼັກໆ ເພື່ອເຮັດແນວໃດ ເພື່ອໃຫ້ເມືອງວຽງຄຳຂອງເຮົາຫຼຸດພົ້ນອອກຈາກຄວາມທຸກຄວາມຍາກ. ໂດຍສະເພາະກໍແມ່ນມະຕິຂອງຄະນະປະຈຳພັກແຂວງ ເພິ່ນກໍໃຫ້ເມືອງວຽງຄຳພວກເຮົາຫັ້ນປະກາດເປັນເມືອງພົ້ນທຸກ. ໃນເບື້ອງຕົ້ນເພິ່ນກໍເວົ້າຢູ່ໃນທ້າຍ 2017 ແຕ່ຜ່ານການຈັດຕັ້ງປະຕິບັດມາອີງໃສ່ດຳລັດ 348 ນີ້ເນາະ ພວກເຮົາກໍຖືວ່າຍັງຂາດຫຼາຍເງື່ອນໄຂ. ເມື່ອເປັນຈັ່ງຊັ້ນ ເພິ່ນກໍຍັງສືບຕໍ່ຊີ້ນຳນຳພາ ໂດຍສະເພາະກໍແມ່ນບັນດາຂະແໜງການທີ່ກ່ຽວຂ້ອງ ທາງກະຊວງ ກໍຄືທາງພະແນກກະສິກຳ ກໍຄືທາງຄະນະນຳຂອງເມືອງ ຫ້ອງການທີ່ກ່ຽວຂ້ອງຂອງເມືອງ ພວກເຮົາກໍໄດ້ລົງກະຕຸກຊຸກຍູ້ເນາະ ເພື່ອເຮັດໃຫ້ແນວໃດກໍຕາມ ເພິ່ນກໍພະຍາຍາມຍັງສືບຕໍ່ໃຫ້ເມືອງພວກເຮົາກໍຖືວ່າແມ່ນຮີບຮ້ອນປະກາດ ອັນໄວໆໃນປີຕໍ່ໄປນີ້ເນາະ ຈະແມ່ນຢູ່ໃນທ້າຍ 2019 ຫຼືວ່າ 2020 ຕ້ອງໃຫ້ມັນປະກາດເມືອງວຽງຄຳ ເມືອງທີ່ຍັງສີ່ເມືອງທຸກ ຖືວ່າເພິ່ນກໍເລັງໃສ່ເມືອງວຽງຄຳຫັ້ນແຫຼະ. ເພື່ອຕອບສະໜອງນ້ຳຊົນລະປະທານໃຫ້ທ່ວງທັນກັບການຜະລິດໃນລະດູຝົນທີ່ຈະມາເຖິງນີ້, ຂະແໜງການທີ່ກ່ຽວຂ້ອງຂຸ້ນຂ້ຽວສຸມໃສ່ສ້ອມແປງຄືນຊົນລະປະທານທີ່ເປ່ເພ ເພື່ອຮັບປະກັນການຕອບສະໜອງນ້ຳເຂົ້າໃນການຜະລິດລະດູຝົນ, ເປັນຕົ້ນການຕົກກ້າ, ການໄຖຮຸດນາ ແລະ ການກະກຽມດິນເພື່ອປູກພືດຜັກຕາມລະດູການ, ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ຜະລິດໃຫ້ຫຼາຍກາຍເປັນສິນຄ້າ. ແຂວງຫຼວງພະບາງເຮົາຫັ້ນລະແມ່ນໄດ້ຮັບທຶນໄພພິບັດຈາກລັດຖະບານທັງໝົດລະແມ່ນ 13 ໂຄງການ 8 ເມືອງ. ໃນນັ້ນລະແມ່ນເມືອງວຽງຄຳກວມເອົາສອງໂຄງການ ຄືໂຄງການຊົນລະປະທານນ້ຳຊອຍນາແວນ ແລະກະໂຄງການຊົນລະປະທານຫ້ວຍໂກນ ບ້ານຫ້ວຍໂກນ. ໃນການຈັດຕັ້ງປະຕິບັດວຽກຟື້ນຟູສ້ອມແປງຜົນກະທົບໄພພິບັດນີ້ ແມ່ນທາງພະແນກເຮົາໄດ້ແມ່ນໄດ້ແບ່ງຂັ້ນຄຸ້ມຄອງໃຫ້ເມືອງ ໂດຍສະເພາະແມ່ນຫ້ອງການກະສິກຳປ່າໄມ້ເມືອງ ເປັນຜູ້ຈັດຕັ້ງປະຕິບັດ ແລະ ຜັນຂະຫຍາຍໃນການຈັດຕັ້ງປະຕິບັດວຽກເຂົ້າຢູ່ໃນການຟື້ນຟູໄພພິບັດ. ທາງຂະແໜງຊົນລະປະທານເຮົາແມ່ນຊຸກຍູ້ຊ່ວຍທາງດ້ານເຕັກນິກວິຊາການ, ຄຸມງານການກໍ່ສ້າງ ແລ້ວກະເບິ່ງຄວາມແຜນວຽກຂອງບໍລິສັດສົມທົບກັບເມືອງ ເພື່ອໃຫ້ວຽກຟື້ນຟູໄພພິບັດທັນຕາມລະດູການທີ່ທາງເມືອງວາງແຜນໄວ້ກ່ຽວກັບການຜະລິດລະດູນາປີ ປີ 2019 ຈະມາເຖິງນີ້. ອາຊີບສ່ວນຫຼາຍຂອງປະຊາຊົນກໍກວມຢູ່ໃນລະດັບ 70% ແມ່ນອາຊີບທຳການຜະລິດກະສິກຳ. ສະນັ້ນ ອີງໃສ່ຈຸດພິເສດທ່າແຮງອັນບົ່ມຊ້ອນຂອງເມືອງລອງ, ພວກເຮົາໄດ້ກຳນົດເອົາການລ້ຽງສັດ ໂດຍສະເພາະແມ່ນປະເພດງົວຄວາຍ ເປັນບຸລິມະສິດອັນຕົ້ນຕໍໃນການພັດທະນາເສດຖະກິດສັງຄົມຂອງເມືອງ, ຖືເອົາການລ້ຽງສັດປະເພດງົວຄວາຍເປັນສິນຄ້າສົ່ງອອກ, ສ້າງລາຍຮັບເປັນຕົ້ນຕໍ, ແລ້ວກໍຖືເອົາການປູກພືດອຸດສາຫະກຳ ແລ້ວກໍການອະນຸລັກເຄື່ອງປ່າຂອງດົງ, ການປູກເຄື່ອງປ່າເປັນເສີມອັນສຳຮອງເນາະ. ສະນັ້ນ ຜ່ານມານີ້ກໍເຫັນວ່າການຜະລິດເປັນສິນຄ້າກໍເຫັນວ່າມີທ່າແຮງອັນກວ້າງຂຶ້ນເນາະ. ສະເພາະເມືອງວຽງຄຳພວກເຮົາ ປີນີ້ກໍແມ່ນພວກເຮົາໄດ້ຊຸກຍູ້ຫັນເອົາພະນັກງານວິຊາການລົງຕິດຕາມຊຸກຍູ້ໃນການຜະລິດພືດລະດູຝົນຂອງປະຊາຊົນນີ້ ຕິດພັນກັບວຽກງານການກໍ່ສ້າງຮາກຖານການເມືອງນະ, ປຸກລະດົມຊຸກຍູ້ຂະບວນການການຜະລິດ, ຕິດພັນກັບການເຝົ້າລະວັງການລະບາດຂອງຕັກແຕນ ຝູງໄມ້ປ່ອງນີ້ນະ, ກໍສຸມໃສ່ສະກັດກັ້ນ ຄວບຄຸມການນຳໃຊ້ສານເຄມີເຂົ້າໃນການຜະລິດເນາະ. ພື້ນຖານພວກເຮົາກໍໄດ້ເອົາອີງໃສ່ຂໍ້ຕົກລົງຂອງ ກະຊວງກະສິກຳປ່າໄມ້ໄດ້ວາງອອກ. ເພາະອີງໃສ່ຈຸດພິເສດເມືອງວຽງຄຳຂອງເຮົາລະແມ່ນເມືອງທຳມະຊາດເນາະ, ເມືອງຕິດພັນກັບທຳມະຊາດ, ຄວາມອຸດົມສົມບູນຂອງທຳມະຊາດ. ຖ້າເຮົາບໍ່ສະກັດກັ້ນບັນຫາຢາຂ້າຫຍ້າ, ມັນກໍຈະສົ່ງຜົນສະພາບແວດລ້ອມ ແລະ ກະການດຳລົງຊີວິດຂອງປະຊາຊົນ. ເນາະ ມາຮອດດຽວນີ້ກໍຖືວ່າເຮົາກໍໄດ້ເອົາພະນັກງານລົງໄປຮັບຜິດຊອບໃນແຕ່ລະກຸ່ມບ້ານ ເພື່ອຊຸກຍູ້ສົ່ງເສີມທາງດ້ານການຜະລິດ, ໂດຍສະເພາະແລ້ວກໍອີງໃສ່ເງື່ອນໄຂທ່າແຮງຂອງເມືອງ, ກໍຖືວ່າໄດ້ເລັ່ງໃສ່ ໜຶ່ງ ແລ້ວກໍເລັ່ງໃສ່ໃນການປູກຫຍ້າເນາະ, ສືບຕໍ່ຕາມແຜນຍຸດທະສາດຂອງເມືອງໃນການປູກຫຍ້າ ໃນການລ້ຽງສັດໃຫຍ່ເນາະ. ມາຮອດດຽວນີ້ກໍຖືວ່າເນື້ອທີ່ປູກຫຍ້າຂອງເມືອງເຮົາກໍຖືວ່າມີຢູ່ 2,585 ເຮັກຕາ, ທຽບໃສ່ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກເມືອງ ຖືວ່າເຮົາປະຕິບັດໄດ້ 100 ເປີເຊັນເນາະ. ແລ້ວກໍຄຽງຄູ່ກັບການຊຸກຍູ້ສົ່ງເສີມທາງດ້ານການລ້ຽງສັດນັ້ນ ເຮົາໄດ້ເລັ່ງໃສ່ໃນການ ທາງດ້ານການປູກພືດ ໂດຍສະເພາະແລ້ວກໍຖືວ່າທາງລະດູຝົນນີ້ກໍຖືວ່າເນັ້ນໃສ່ເລື່ອງການປູກພືດເພື່ອເປັນສິນຄ້າເນາະ ໃນຈຳນວນເນື້ອທີ່ທັງໝົດຖືວ່າ 900 ເຮັກຕາ. ແລ້ວກໍຄຽງຄູ່ນີ້ກໍຖືວ່າທາງເຂົ້າໄຮ່ ແບບເຂົ້າໄຮ່ເນີນສູງນີ້ກໍຖືວ່າໃນເນື້ອທີ່ 1,600 ແຕ່ວ່າມາຮອດປັດຈຸບັນນີ້ການສັກເນາະ ການປູກກໍຖືວ່າສຳເລັດ 100 ເປີເຊັນ ແຕ່ວ່າມາປະສົບກັບໄພແຫ້ງແລ້ງນີ້ ຖືວ່າເນື້ອທີ່ການເສຍຫາຍນີ້ອາດຈະຫຼາຍກວ່າເຄິ່ງໜຶ່ງ. ກັບສະພາບດັ່ງກ່າວຫັ້ນເນາະ ເຮົາກໍຈະໄດ້ສືບຕໍ່ເນາະ ລົງກວດກາ ຊຸກຍູ້ປູກພືດອື່ນເພື່ອທົດແທນເນາະ, ໂດຍສະເພາະເຮົາກໍຖືວ່າບ່ອນທີ່ມີເງື່ອນໄຂທີ່ມີມູນເຊື້ອ ເລັ່ງໃສ່ທາງດ້ານການຂະຫຍາຍເນາະ ຈາກແຄມເນາະ, ແຄມນີ້ກໍເປັນສິນຄ້າໜຶ່ງສຳລັບເມືອງປາກແຊງພວກເຮົາ ແລ້ວກໍເຄີຍມີມູນເຊື້ອ, ແຕ່ວ່າເຮົາຈະໄດ້ເນັ້ນໃສ່ໃນການຟື້ນຟູທາງດ້ານການປູກແຄມນີ້ເນາະ, ເພາະວ່າບວກໃສ່ອັນທີ່ທຳມະຊາດມັນຂຶ້ນມາຫັ້ນນະ, ກໍໄດ້ເນັ້ນໃສ່ທາງດ້ານນັ້ນ ແລ້ວກໍເບິ່ງພືດອື່ນເນາະ, ແລ້ວກໍໂດຍສະເພາະ ແລ້ວກໍຊິເອົາເນື້ອທີ່ ເອົາຫຍ້ານີ້ເນາະ ພືດອາຫານສັດນີ້ ເພື່ອວ່າປູກທົດແທນເນາະ ບ່ອນທີ່ມີເງື່ອນໄຂ. ຊ່ວງລະດູແລ້ງນີ້ ແຕ່ເຮົາກໍປຸກລະດົມພໍ່ແມ່ປະຊາຊົນເລື່ອງການປູກພືດລົ້ມລຸກ ແລະ ເຮັດນາແຊງ ເພື່ອຫຼຸດຜ່ອນຄວາມທຸກຍາກຂອງພໍ່ແມ່ປະຊາຊົນຊ່ວງລະດູແລ້ງນີ້. ນອກຈາກນີ້ກໍມີທັງໂຄງການໄພພິບັດໂຕນີ້ ເພິ່ນຂັ້ນເທິງເພິ່ນບໍ່ປະບໍ່ວາງ ແລະ ເພິ່ນມາຊີ້ນຳນຳພາ ດຶງດູດເອົາທຶນເອົາຮອນຈາກພາກລັດຂັ້ນເທິງ ມູນເຊື້ອເມືອງຝາຍນ້ຳຊອຍໜຶ່ງນີ້ ບວງປະຊາຊົນ ແລະ ຊາວນາ ໄດ້ບັນຫາໜຶ່ງກໍໄດ້ປຸກລະດົມພໍ່ແມ່ປະຊາຊົນຊາວນາໄດ້ຕັດໄມ້ຄ້ຳແບບ ຊ່ວຍເຫຼືອບາງອັນບາງຢ່າງ. ສອງມາກໍເລື່ອງຄວາມເມົາຮັບ ເລື່ອງແຮ່ເລື່ອງຊາຍ ຍົກຫີນຍົກອັນນັ້ນ ຊ່ວຍເຫຼືອເຂົາເຈົ້າມາອອກແຮງງານຊຸມື້. ເລື່ອງຝາຍນ້ຳຊອຍໜຶ່ງນີ້ ຈົນເຖິງມື້ນີ້ຫັ້ນແຫຼະ ການຊີ້ນຳນຳພາຂອງພໍ່ແມ່ປະຊາຊົນ ແລະ ກຸ່ມຊາວນາໄທເຮົາ ຖືກະມາຊ່ວຍເຂົາເຈົ້າຊຸມື້. ເຈົ້າ ອັນນີ້ທາງບ້ານກໍຮູ້ສຶກພາກພູມໃຈນຳທາງໂຄງການ ຄືວ່າ ໂອ້ ເພິ່ນ ທາງໂຄງການພາກລັດຂັ້ນເທິງມາເຮັດແນວນີ້ ກໍເພື່ອຫຼຸດຜ່ອນຄວາມທຸກຄວາມຍາກ ຫຼຸດຜ່ອນຄວາມຕັດໄມ້ທຳລາຍປ່າ ລົງມາເຮັດເລື່ອງທົ່ງເລື່ອງນາ. ວຽກງານກະສິກຳ ແລະ ປ່າໄມ້ ເປັນວຽກງານໜຶ່ງທີ່ສຳຄັນ ແລະ ຈຳເປັນຂອງລັດຖະບານ ໃນການຂັບເຄື່ອນເສດຖະກິດສັງຄົມຂອງແຂວງ, ເມືອງ ແລະ ບ້ານ. ການປູກຝັງ ແລະ ລ້ຽງສັດຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມາເຖິງປັດຈຸບັນ ແມ່ນເປັນຂະບວນຢ່າງກວ້າງຂວາງ, ມີການຜະລິດແບບຊົມໃຊ້ພາຍໃນ ແລະ ສົ່ງອອກຂາຍຕ່າງເມືອງ, ຕ່າງແຂວງ ແລະ ຕ່າງປະເທດຢ່າງຫຼວງຫຼາຍ, ເຮັດໃຫ້ປະຊາຊົນກໍຄືຊາວກະສິກອນ ຜູ້ທີ່ເຮັດການຜະລິດ ມີລາຍຮັບເຂົ້າສູ່ຄອບຄົວ, ສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ, ເຮັດໃຫ້ປະຊາຊົນມີຢູ່ມີກິນ, ບ້ານເມືອງມີຄວາມຈະເລີນສີວິໄລ ຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານວາງອອກ.